ເນາະ ໃຫ້ບ່າວລາວເພິ່ນຖ່າຍທຳພວກນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ທາງບ່າວຈັນແວະເຂົ້າມາຢ້ຽມເບິ່ງກ່ອນ. ໂອ້ ໂອ້ ຕູບນ້ອຍລາວແລ້ວແລ້ວນີ້ ພີ່ນ້ອງເອີຍເນາະ. ໂອ້ຍ ຂໍຊົນຝົນແດ່ ຂໍຊົນຝົນແດ່. ໂອ້ຍ ພີ່ນ້ອງເອີຍເນາະ ມຸ້ງຈູຟືນຈູໄຟນ້ອງເພິ່ນແລ້ວຮຽບຮ້ອຍ. ເຮືອນຂອງນ້ອງນ້ຳ ພີ່ນ້ອງເອີຍ ສະບາຍດີເດີເນາະ. ໂດຍ ອຸ້ຍ ຝົນຕົກ ຝົນຕົກ ຝົນທົ່ວ ມານອນຢູ່ນີ້ກໍໄດ້ເດ້ນີ້ເນາະ. ແມ່ນ ຄືວ່າເຫັນອັນນ້ອງຫຼ້ານ້ອຍເພິ່ນມາຊວນ ຊວນໄປໃສກໍນ້ອງ? ວ່າໃຫ້ເພິ່ນມາຮັບຂ້ອຍວ່າໄປຊ່ອຍດຳນາ. ອໍ ຊິໄປຊ່ອຍເພິ່ນດຳນາ. ໂດຍ ຕອນເຊົ້າວ່າເສຍຍາມັນເອງ ຕອນແລງຊິໄປຊ່ອຍຫຼ້ານ້ອຍດຳນາ. ໂອ້ ອັນຊ່ອຍນ້ອງຫຼ້ານ້ອຍບໍ່? ໂດຍ. ເອົ້າ ນາລາວເອງບໍ່? ໂດຍ. ອັນນາທົ່ງນຳເຮືອນລາວນີ້ບໍ່? ບໍ່ ໄກ. ເອົ້າ ເພິ່ນມີນາທົ່ງໄກອີກ. ໂດຍ. ໄດ້ໄກຄືກັນ ຍ່າງ. ຢູ່ໄກບໍ່? ຢູ່ມຸມໃດ ມຸມໃດ? ໄປເບິ່ງໄດ້ບໍ່? ໄປໄດ້ ໝູ່ບ້ານນີ້ບໍ່ລາວໄປ. ໂອ້ ພີ່ນ້ອງເອີຍ ໄປເບິ່ງອັນນ້ອງນ້ຳດຳນາກ່ອນ. ດຳເປັນຢູ່ບໍ່ເຈົ້າກະ? ຮຽນເອົາແຫຼະ. ສັບ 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 ເບິ່ງເດ້ ສັບກັນເດ້. ບໍ່ມີເຫັດເນາະ ຢູ່ພີ້ເນາະ. ບໍ່ຄືຢູ່ບ້ານ ທາງບ້ານຂ້ອຍພຸ້ນເຫັດ ປາໂທ້ ເຫັດປວກນີ້ບໍ່? ເຫັດປວກ ຢູ່ພີ້ບໍ່ມີເນາະ. ຮຶບ ຮຶບ ເຮີ້ຍ ລະວັງອັນມັນຄົບ ອັນນີ້ດູກະຈິບ. ພີ່ນ້ອງເອີຍເນາະ ເປີດພາບມາ ບັດທີນີ້ທາງອາຈານລາວເພິ່ນກະເຂົ້າມາຫາທາງນ້ອງເພິ່ນເນາະ ພານ້ອງເພິ່ນຂຸດກອງກົ້ນກົ້ນມັນຄືເກົ່າທາງນັ້ນ ພີ່ນ້ອງເອີຍເນາະ. ຝົນບັດຍ້ອຍລົງມາ ວ້າ ເທິງຟ້າຮົ່ວ ພີ່ນ້ອງເອີຍ ມື້ນີ້ ນີ້ ໄປໃສບໍ່ໄດ້ແລ້ວບາດນີ້ເນາະ. ໂທ້ ເອົາ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນເດີ. ມື້ນີ້ເຈີກັນກັບບ່າວຈັນຄືເກົ່າເດີ ມື້ນີ້ພີ່ນ້ອງເນາະ. ພໍ້ກັນມື້ນີ້ຝົນຕົກເນາະ. ໂອ້ຍ ວ່າຊິເຂົ້າມາປູກຕົ້ນໄມ້ຊ່ອຍນ້ອງເພິ່ນ. ອຶບ ໂຕ ຝົນ ຝົນເຊົາກ່ອນຈັ່ງເຮັດ ພີ່ນ້ອງເອີຍເນາະ. ຝົນຢຸດກ່ອນ ຝົນຢຸດກ່ອນ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນເນາະ. ໃຫ້ບ່າວລາວເພິ່ນຖ່າຍທຳພວກນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ທາງບ່າວຈັນແວະເຂົ້າມາຢ້ຽມເບິ່ງກ່ອນ. ໂອ້ ໂອ້ ຕູບນ້ອຍລາວແລ້ວແລ້ວນີ້ ພີ່ນ້ອງເອີຍເນາະ. ໂອ້ຍ ຂໍຊົນຝົນແດ່ ຂໍຊົນຝົນແດ່. ໂອ້ຍ ພີ່ນ້ອງເອີຍເນາະ ມຸ້ງຈູຟືນຈູໄຟນ້ອງເພິ່ນແລ້ວຮຽບຮ້ອຍ. ເຮືອນຂອງນ້ອງນ້ຳ ພີ່ນ້ອງເອີຍ ສະບາຍດີເດີເນາະ. ໂດຍ ອຸ້ຍ ຝົນຕົກ ຝົນຕົກ ຝົນທົ່ວ ມານອນຢູ່ນີ້ກໍໄດ້ເດ້ນີ້ເນາະ. ແມ່ນ ອໍ ໄດ້ມີ ອັນ ເພິ່ນເຮັດຮ້ານນອນນຳມື້ນີ້ ພີ່ນ້ອງເອີຍ. ໂອ້ ສຳລັບອັນນ້ອງນ້ຳນອນນີ້ກໍໄດ້ເນາະ. ໂດຍ. ເພິ່ນເຮັດນອນຢູ່ນີ້ກໍໄດ້ນີ້. ອັນ ທາງນັ້ນເຮັດປະຕູອອກບໍ່? ໂດຍ. ອັນໝ່ອງເອົາ ອັນອອກໄປຕັກນ້ຳຕັກຫຍັງຢູ່ພຸ້ນ. ແມ່ນ. ອໍ ເພິ່ນພາກັນຕີຕຸ້ມຕ່ຳຕຸ້ມຕ່ຳສອງສາມມື້ຜ່ານມາ ພີ່ນ້ອງເອີຍເນາະ. ອອກມາເປັນຮູບຮ່າງໜ້າຕາແບບນີ້ເນາະ. ຮົ່ວຢູ່ບໍ່ນ້ອງ ຮົ່ວຢູ່ບໍ່? ໂອ້ ຍັງຝົນຕົກ ກຳລັງທົດສອບຢູ່. ໂອ້ ອັນນີ້ທົດສອບໃໝ່ບໍ່ນີ້? ໂດຍ. ພີ່ນ້ອງເອີຍເນາະ. ເອີ ມັນກໍຮົ່ວຢູ່ພຸ້ນເນາະ. ລອງເບິ່ງ ລອງເບິ່ງ. ອັນນີ້ເປັນອັນ ຝົນຕົກມື້ແລກແຮກໝານ ຈັກຊິຮົ່ວບໍ່ຮົ່ວກະລອງລຸ້ນເບິ່ງເນາະ. ໂດຍ. ກິນເຂົ້າແລ້ວບໍ່? ຍັງ. ມີຫຍັງກິນມື້ນີ້? ຕຳແຈ່ວກິນ. ຊິຕຳແຈ່ວ. ກິນແລ້ວບໍ່? ຍັງຢູ່. ຕຳມຶງຢູ່ຫັ້ນເນາະ ຢາກຢູ່ເດ້ ຂ້ອຍກໍໄດ້ ພີ່ນ້ອງເອີຍເນາະ. ຝົນຕົກ ພີ່ນ້ອງເອີຍ ມື້ນີ້ເນາະ. ເອົ້າ ໂດຍ ເຂົ້າມາຢ້ຽມມາຢາມນ້ອງເພິ່ນ ທີ່ທາງຕູ້ແມ່ເພິ່ນກໍ ອັນ ໄຄແນ່ແລ້ວບໍ່ແມ່? ອາການ ໄດ້ຂຶ້ນ ໄຄໆ ນັ້ນເດີ ສະບາຍດີ. ຄັນມັນບໍ່ຂຶ້ນກໍເຮັດວຽກເຮັດງານໄດ້ເນາະ. ໂດຍ. ໂອ້ ຄັນຂຶ້ນນີ້ແຫຼະແມ່ ແມ່ເພິ່ນກໍຜອມລົງຫຼາຍເດ້ ພີ່ນ້ອງເອີຍເນາະ. ເພິ່ນໄປຕວດຢູ່ບໍ່? ເຂົາໄປຕວດແລ້ວ ອັນ ພວກລູກໃຫ້ນະ. ເພິ່ນວ່າຈັ່ງໃດບາດນີ້? ເຂົາຂໍຊື້ຢາ ກໍລາວບໍ່ໃຫ້ ລາວວ່າ ບໍ່ຕ້ອງ ໄດ້ເງິນເຈົ້າ. ກິນຢາມັນບໍ່ເຊົາບໍ່ ລາວເວົ້າ? ບໍ່ເຊົາ. ເອີ ຜ່າ ເຮົາບໍ່ມີເງິນ. ຕ້ອງຜ່າຢ່າງດຽວ. ໂອ້ ຕາຍພີ່ນ້ອງເອີຍ ຜ່າຢູ່ໃສນີ້? ຢູ່ຫວຽດພຸ້ນບໍ່? ມີເງິນຢູ່ຫວຽດກໍໄປ ຢູ່ສະຫວັນກໍໄປ. ເພິ່ນແນະນຳໃຫ້ຜ່າອອກ. ໂດຍ. ກິນຢານະບໍ່ເຊົາເພິ່ນວ່າເນາະ. ເຊົາ. ຕາຍພີ່ນ້ອງເອີຍ. ເຮົາ ບ້ານອັນນັ້ນສັ່ງໃຫ້ຢາ ອັນນັ້ນໂຮງໝໍ. ເອີ ຢາຫຍັງເພິ່ນເອີ້ນ? ໂອ້ ຢາເມັດດຳໆນີ້ ຢາອັນສະຫຼາຍນິ້ວບໍ່? ແມ່ນ. ອໍ ເມັດອັນ 500,000 ແມ່ນເວີຍ. 500,000 ບໍ່ນີ້? ໂດຍ. ໂອ້ ເອີ ກິນຈັກມື້ແລ້ວນີ້ແມ່? ຕົກແລ້ວອາທິດໜຶ່ງແລ້ວເຮົາກິນ. 500,000 ເນາະ. ກິນມື້ຈັກເມັດນີ້ແມ່? ອັນນັ້ນແຕ່ເຊົ້າຫ້າ ແຕ່ທ່ຽງຫ້າ ແລງອີກຫ້າ. ໂອ້ ມື້ໜຶ່ງ 15 ເມັດເນາະ. ໂດຍ. ເຊົ້າ ທ່ຽງ ແລງ ລອບລະຫ້ານີ້ພີ່ນ້ອງເອີຍ. ເປັນນີ້ໃດ ກິນແລ້ວເປັນນີ້ໃດແດ່? ໄຄແດ່ບໍ່? ເກົ່າຫັ້ນລະ ມີແຕ່ ເອີ ຊິເບິດເດ້ເນາະ ຍັງມື້ດຽວເດ້ນີ້ພີ່ນ້ອງເອີຍ. ມື້ດຽວ. ມື້ແລງອີກຫ້າ ເບິດນີ້ ມື້ອື່ນພໍດີເບິດເນາະ. ແມ່ນ. ຕາຍພີ່ນ້ອງ ຄຳວ່າມັນໄຄ ຄຳວ່າມັນອັນນັ້ນກໍພໍຊື້ມາຢູ່ 500,000 ກໍເນາະ. ແຕ່ວ່າກິນກໍຍັງຄືເກົ່າ. ມັນມີຫຼາຍບໍ່ ເພິ່ນເບິ່ງນະ ເພິ່ນສ່ອງເບິ່ງ? ມີຫຼາຍ ມັນໃຫຍ່ແລ້ວເພິ່ນວ່າ. ໂອ້ ຄັນມັນເມັດນ້ອຍໆຫຍັງ ຍັງວ່າຂັບອອກໄດ້ເນາະ ອັນນີ້ມັນເມັດໃຫຍ່. ຈັ່ງພໍແລ້ວນ້ອງນ້ຳເພິ່ນຈັ່ງຊິເຊົາໆຊັ້ນເນາະ. ເອີ ຄິດນຳແມ່ນີ້ແຫຼະ ແຕ່ເບິ່ງນີ້ພີ່ນ້ອງເອີຍ. ເອົາ ສູ້ໆເດີແມ່ເດີເນາະ. ເອີ ເບິ່ງກ່ອນ ກິນນ້ຳຫຼາຍໆ. ໂດຍ. ເນາະ ກິນຫຼາຍໆນ້ຳນະພີ່ນ້ອງເອີຍ. ແນະນຳມີແຕ່ວ່າກິນນ້ຳຫຼາຍໆ ເພາະວ່າ ບ່າວຈັນກໍເຄີຍເປັນຢູ່ ແຕ່ວ່າມັນນ້ອຍຫັ້ນນະ. ຄັນບໍ່ໄດ້ໄປຜ່າມັນແຕກ. ແຕກ. ຕ້ອງຖ້າໃຫ້ມັນແຕກຢ່າງດຽວ. ອຸ້ຍ ແຕກຕາຍເລີຍແມ່ ຢາມັນ. ສາ ເອີ ອ້າຍ ພີ່ນ້ອງເອີຍເນາະ. ເອົາເນາະ ກະເຂົ້າມາຢ້ຽມມາຢາມເບິ່ງນ້ອງເພິ່ນກ່ອນມື້ນີ້ພີ່ນ້ອງເອີຍເນາະ. ເຫັນນ້ອງເພິ່ນໄດ້ເຮືອນຄົວໃໝ່ ພໍໄດ້ຈູຟືນຈູໄຟເນາະນ້ອງເນາະ. ໂດຍ. ພໍໄດ້ອັນວ່າ ອັນໜຶ້ງເຂົ້າໜຶ້ງນ້ຳຢູ່ພີ້ບາດນີ້. ແຕ່ເກົ່າ ເອົ້າ ຢູ່ພຸ້ນເພິ່ນມ້າງແລ້ວບໍ່ນະ? ໂດຍ ມ້າງ. ເອີ ເອີ ເພິ່ນມ້າງແລ້ວອັນນີ້ເນາະ. ນຶກວ່າເພິ່ນຍັງບໍ່ທັນໄດ້ມ້າງ. ຊິແມ່ນມ້າງຫັ້ນແຫຼະ ເພິ່ນຍ້າຍມາພີ້ເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ເອ ຄືວ່າເຫັນອັນນ້ອງຫຼ້ານ້ອຍເພິ່ນມາຊວນ ຊວນໄປໃສກໍນ້ອງ? ວ່າໃຫ້ເພິ່ນມາຮັບຂ້ອຍວ່າໄປຊ່ອຍດຳນາ. ອໍ ຊິໄປຊ່ອຍເພິ່ນດຳນາ. ໂດຍ ຕອນເຊົ້າວ່າເສຍຫຍ້າມັນເອງ ຕອນແລງຊິໄປຊ່ອຍວ່ານ້ອຍດຳນາ. ໂອ້ ອັນຊ່ອຍນ້ອງຫຼ້ານ້ອຍບໍ່? ໂດຍ. ເອົ້າ ນາລາວເອງບໍ່? ໂດຍ. ເອີ ອັນນາທົ່ງນຳເຮືອນລາວນີ້ບໍ່? ບໍ່ ໄກ. ເອົ້າ ເພິ່ນມີນາທົ່ງໄກອີກ. ໂດຍ. ເອີ ໄດ້ໄກຄືກັນ ຍ່າງ. ຢູ່ໄກບໍ່? ຢູ່ມຸງໃດ ມຸງໃດ? ໄປເບິ່ງໄດ້ບໍ່? ໄປໄດ້ ໝູ່ບ້ານນີ້ບໍ່ລາວໄປ. ເອີ ໂອ້ ພີ່ນ້ອງເອີຍ ໄປເບິ່ງອັນນ້ອງນ້ຳດຳນາກ່ອນ. ດຳເປັນຢູ່ບໍ່ເຈົ້າກະ? ຮຽນເອົາແຫຼະ. ຮຽນກ່ອນ ເບິ່ງເຂົາເຮັດອະໄລ ເຂົາກໍເຮັດຄືກັນ ເນາະ. ເອີ ເບິ່ງເອົານີ້ແຫຼະເນາະ. ຊ້າກໍຢ່າມັນເນາະ. ໂດຍ. ເອີ ອຸ້ມມັດກ້າເປັນຢູ່ບໍ່ພີ່ນ້ອງເອີຍເນາະ? ບໍ່ແມ່ນອຸ້ມມັດກ້າຫົວດວນລົງໄຮ່ນາໄປຈັກອັນນີ້ເນາະ. ເອີ ເອົາ ມື້ນີ້ອ້າຍເຂົ້າມາຢ້ຽມມາຢາມ. ຂອບໃຈເດີ. ເອົາໝາກກັນ ໝາກໄມ້ມາໃຫ້ເນາະ. ເອົາໝາກໄມ້ນີ້ກິນມື້ໜຶ່ງກໍເບິດເນາະນ້ອງເນາະ. ກິນ ເອີ ກິນມື້ດຽວກໍເບິດໝາກໄມ້ນີ້. ຕ້ອງຊື້ເປັນພວກຕົ້ນໄມ້ພຸ້ນມາໃຫ້ເນາະ. ໂດຍ. ມາປູກມັນຈັ່ງໄດ້ກິນດົນເນາະ. ແມ່ນ. ເອີ ຢາກເອົາຢູ່ບໍ່ມາລອບໜ້າ? ເອົາລະ ຊິຊື້ມາຝາກຈັກເຄິ່ງຕົ້ນເນາະ. ນີ້ແຊບເນາະ. ເອີ ເອົາໝາກລິນຈີເນາະ ມາປູກພີ່ນ້ອງເອີຍເນາະ. ມີໝ່ອງປູກຢູ່ບໍ່ເຮືອນເຈົ້າ? ນີ້ເດ້ເນາະ ຢູ່ຕໍ່ໜ້າບ້ານນີ້ເດ້. ແມ່ນ. ນີ້ປູກຢູ່ແຖວນີ້ ເອີ ຂຶ້ນໄປ ເພາະວ່າການທີ່ເຮົາມອບອັນແນວກິນໝາກໄມ້ໝາກຕອກນີ້ ມື້ໜຶ່ງເພິ່ນກໍເບິດ ພີ່ນ້ອງ ກິນແລ້ວເບິດກໍເບິດຊື່ໆເນາະ. ໂດຍ. ບໍ່ຄືເຮົາເອົາຕົ້ນໄມ້ມາໃຫ້ເພິ່ນເດ້. ເອີ ຮະ ອີຫຍັງເກາະ? ຈະ ໂອ້ຍ ຕົກໃຈເບິດ ໂອ້ຍ ເພິ່ນຕົກໃຈຈະເລີນ ເພິ່ນວ່າເພິ່ນເຫັນມັນກ້ຽງມັນກວາຍ. ໂອ້ຍ ຕົກໃຈເບິດພີ່ນ້ອງເອີຍເນາະ. ເຂົາຈົນຕົກໃຈ. ເອີ ຄິດວ່າເພິ່ນຮ້າຍກັນເນາະ. ແທ້ຕຸພໍ່ເພິ່ນມາເຫັນເພິ່ນຕົກໃຈ ເພິ່ນ ໂດຍ ມັນແປນເນາະ. ຈະເລີນແລ້ວ. ໂອ້ຍ ຂອບໃຈລູກ ຂອບໃຈຫຼາຍໆ. ເອີ ອັນນັ້ນຜູ້ສາວບໍ່ນັ່ງຫະ? ເອີ ບໍ່ແມ່ນເດ້ ເພິ່ນມີຜົວຢູ່. ມີຜົວບໍ່? ມີແຄ່ຜູ້ບໍ່ມີຜົວເດ້. ຜູ້ບໍ່ມີຜົວນັ້ນ ຍັງວ່າເດີ ຫາເບິ່ງເອົາ. ໂອ້ ຜູ້ສາວກູຫັ້ນນະ. ເອົາ ພີ່ນ້ອງເອີຍເນາະ ອາຍຄັກບາດນີ້ ພີ່ນ້ອງເອີຍ ເພິ່ນມາຫາຫຼິ້ນຜູ້ສາວເນາະ. ເອົ້າ ຝົນຕົກພີ່ນ້ອງເອີຍ ມື້ນີ້ເນາະ ຝົນຕົກ. ນີ້ ດິນຟ້າອາກາດອັນປຽກເປ້ຍມື້ນີ້. ພີ່ນ້ອງກັນບໍ່? ພີ່ນ້ອງເພິ່ນມາຫຼິ້ນນຳ. ເພິ່ນເວົ້າຫຍອກກັນຊື່ໆ ພີ່ນ້ອງເອີຍເນາະ. ຕົກມົກຕົກໃຈເບິດ ບ່າວຈັນກໍໄດ້ ເພິ່ນມາ ເພິ່ນເຫັນມັນແປມັນແປນ ເພິ່ນຕົກໃຈເນາະ. ໂອ້ ພີ່ນ້ອງເອີຍ ພີ່ ໂອ້ ເພິ່ນເຮັດຊົງໂມເດີນອີກໄດ໋ເນາະ. ວ້າ ເຮັດຊົງດຽວກັນກັບເຮືອນລາວນີ້ ພີ່ນ້ອງເອີຍເນາະ. ເຮັດຊົງອັນດຽວກັນເລີຍກັບອັນເຮືອນນ້ອງນ້ຳເພິ່ນ. ຫຍັງເກາະ? ໂອ້ຍ ຕົກໃຈເດ້ພີ່ນ້ອງເອີຍເນາະ. ຍິ່ງຄົນຍັງຂີ້ຢ້ານຢູ່ເນາະ ສຽງດົງໆດັງໆນີ້ ຂ້ອຍຢ້ານໆເດ້ພີ່ນ້ອງເອີຍເນາະ. ປະຕູເຈັດປີເພິ່ນກໍມານຳມື້ນີ້ເນາະ. ເປັນຈັ່ງໃດລະ ອັນຢູ່ສວນຫຼັງບ້ານເຈົ້າ ອັນແລ້ວລະບໍ່ນ້ອງ? ອັນອອກເບິດລະບໍ່? ແນວປູກແນວຝັງ ໝົດແລ້ວ ໝົດ ເຂົາກິນ ເຂົາກິນເບິດແລ້ວ. ໂອ້ຍ ພີ່ນ້ອງເອີຍເນາະ. ອັນວ່າຕົ້ນໝາກອຶນີ້ຂອງເຈົ້າບໍ່? ໂດຍ ໝົດມັນເນົ່າ. ໂອ້ ມັນຝົນຕົກຮຳເນາະ. ພີ່ນ້ອງ ນີ້ເດ້ ນີ້ສວນນ້ອງເພິ່ນປູກຕະກີ້ເນາະ. ໂອ້ ໝາກພິກ ໝາກພິກມັນເປັນຫຍັງກໍນ້ອງ ຄືອັນວ່າ ມັນເປັນບ້າວ. ຮະ? ເປັນບ້າວ. ໂອ້ຍ ມັນມີແມງອີ່ຫຍັງກິນມັນອັນນີ້ເນາະ. ມັນມີອັນແນວກິນແນວກັດເພິ່ນເດ້ພີ່ນ້ອງເອີຍ. ເປັນພວກບົ້ງບໍ່ຈັກກັດອັນນີ້ເນາະ. ແມງ ອໍ ແມງອັນນັ້ນ ມັນໃບກໍເລີຍກູດເຂົ້າເລີຍນີ້ ແມງອັນເດືອງໆນີ້ພີ່ນ້ອງເອີຍ. ໂອ້ ເພ້ຍບໍ່ເນາະ ເປັນເພ້ຍກະໂດດຈັກອັນນີ້ພີ່ນ້ອງເອີຍ. ອາຍຄັກບາດນີ້. ພີ່ ໂອ້ ທາງນ້ອງເພິ່ນກໍກຳລັງຂຸດກົ້ນມັນຢູ່ທາງນັ້ນພີ່ນ້ອງເອີຍເນາະ ກຳລັງຂຸດນັ້ນຢູ່ເນາະ. ຊິໄປດຳນາຊ່ອຍເພິ່ນບໍ່ນ້ອງບາດນີ້? ໂດຍ. ທາງນ້ອງເພິ່ນມາຖ້າເຫິງເນາະ. ເອົ້າ ຄ່ຳພຸ້ນໄດ້ມາບາດນີ້ເນາະ. ແມ່ນ. ຖ້າມີໂອກາດຊິແວະໄປເບິ່ງເດີ. ໂດຍ. ໄປເບິ່ງເຈົ້າດຳນາກ່ອນພີ່ນ້ອງເອີຍ. ຖ້າວ່າດຳເປັນ ຊິເອົາເມືອດຳຊ່ອຍຢູ່ນາພຸ້ນເນາະ. ຍັງບໍ່ແລ້ວ ຍັງຫຼາຍຢູ່. ໂດຍ. ມື້ລະ 150,000 ເມືອບໍ່? ມື້ລະ 150,000. ບໍ່ ໄປຊ່ອຍຊື່. ແມ່ນບໍ່ ພີ່ນ້ອງເອີຍເນາະ. ແມ່ນ. ຊິກ້າໄປຢູ່ບໍ່ເນາະ. ທາງອັນບ່າວສອນເພິ່ນເມືອແລ້ວພີ່ນ້ອງເອີຍ ບ່າວສອນເມືອໄຖເນາະ. ຊວນນ້ອງເພິ່ນເມືອລຳຊ່ອຍ ເພິ່ນວ່າມັນຍາກວຽກ ເພິ່ນນະ ກໍເລີຍບໍ່ໄດ້ເມືອຊ້ຳເນາະ. ມັນໄກເນາະນ້ອງເນາະ. ໂດຍ. ໄວ້ໂອກາດໜ້າພາໃໝ່ ຄັນມີເວລາຈັ່ງເມືອເນາະ. ໂດຍ. ຊວນນ້ອງຫຼ້ານ້ອຍເມືອເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ລຳເປັນຢູ່ບໍ່ເນາະ ເນາະ. ໂອເຄ ຊັ້ນເຈົ້າອັນຫຼ້ານ້ອຍຖ້າເນາະ. ເອົ້າ ມື້ນີ້ໄປກ່ອນເນາະ. ສະບາຍດີເດີນ້ອງເດີ. ໂດຍ. ໄປກ່ອນເດີ. ໂດຍ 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 ໄປ. ຊຸດນີ້ບໍ່ໄປດຳນານະ? ປ່ຽນແລ້ວ. ໂອ້ຍ ຕ້ອງປ່ຽນຊຸດແລ້ວວ່າ ລົງຕົມເນາະ. ຕ້ອງໃສ່ຊຸດລົງຕົມເດີພີ່ນ້ອງເອີຍ. ນ້ອງເພິ່ນຊິໄປດຳນາຊ່ອຍນ້ອງຫຼ້ານ້ອຍ ພີ່ນ້ອງເອີຍເນາະ. ໂອ້ຍ ຝົນຕົກເນາະ ຍ້ອຍລົງມານີ້. ອັນນີ້ເພິ່ນຄຸມໄວ້ແບບນີ້ຕະຫຼອດ ເພິ່ນເປັນຫ່ວງ ເປັນຫ່ວງເຮືອນລາວ ຢ້ານເຮືອນລາວເປື່ອຍ ລາວຄຸມທາງຂຶ້ນ ຢ້ານມັນດອກເນາະ. ໂອ້ ນີ້ເພິ່ນມ້າງອອກຮຽບຮ້ອຍແລ້ວນີ້ພີ່ນ້ອງເອີຍ ແປນເຕີດບາດນີ້. ໂອ້ ຄັກໆໆ ເນາະ ມີແຕ່ເກັບອັນວ່າຈູດໃຫ້ເພິ່ນເດີ ຢ້ານເພິ່ນ ມັນຮົກບ່ອນເພິ່ນ ຈູດອັນວ່າເສື່ອໝອນເກົ່ານະພີ່ນ້ອງ ຈູດໃຫ້ມັນອັນນັ້ນເນາະ ໃຫ້ມັນແລ້ວ. ໂອ້ ພີ່ນ້ອງເອີຍ ເອົາເນາະ ກະມາເບິ່ງກ່ອນບາດນີ້. ໂອ້ຍ ຝົນຕົກເນາະ ຝົນຕົກ ຝົນຕົກ ພີ່ນ້ອງເອີຍ ຝົນຕົກ. ພຽງຕໍ່ມອມບາດນີ້ພີ່ນ້ອງເອີຍເນາະ. ກະຫຼາຍຄູ່ຫຼາຍຄົນກະບອກຢູ່ພີ່ນ້ອງເອີຍເນາະ ບອກວ່າປູກເນາະ ປູກກະບໍ່ໃຫ້ມັນໃກ້ເຮືອນວ່າຊັ້ນພີ່ນ້ອງເອີຍ. ກະຊິປູກຕາມເຂດແດນເນາະ ເພາະວ່າເຮືອນລາວກະຊິຂະຫຍັບເຂົ້າມາພີ້ໜ້ອຍໜຶ່ງ. ອັນນີ້ຄຳປູກກະຊິປູກຕາມຮິມພີ້ໄປເນາະ. ຜູ້ໃດປູກລົງເລາະລົງໄປພຸ້ນແຫຼະພີ່ນ້ອງເອີຍເນາະ. ແຖວພີ້ແມ່ນຊິບໍ່ໄດ້ປູກເລີຍທາງພີ້ເນາະ ແມ່ນຊິອັນນັ້ນເລີຍ. ອຶບ ອໍ ໂອ້ ເພິ່ນມ້າງອີ່ຫຍັງບາດນີ້? ໂອ້ຍ ພີ່ນ້ອງເອີຍ ສະບາຍດີ ສະບາຍດີເນາະ ສະບາຍດີ ໂອ້ ຂຸດອັນນ່າຮັງມົດບາດນີ້. ໂດຍ ເອົາດິນຢາປັກຢູ່ນັ້ນ. ອໍ ຊິເອົາຂີ້ດິນລົງໄປຖົມໃຫ້ມັນເຕັມບໍ່ລູກ ແຖວນັ້ນຕິ? ໂດຍ. ອ້າວ ມ້າງໂພນຈົນເບິດລະບາດນີ້ພີ່ນ້ອງເອີຍ ໂພນຂີ້ກະໂຕດອັນບັກໃຫຍ່ເນາະ. ໂອ້ ບໍ່ມີໜອງປາເນາະ ຖ້າມີໜອງປາຍັງວ່າຂຸດໃຫ້ປາເດ້ ອັນນີ້ພີ່ນ້ອງເອີຍເນາະ. ອັນປວກ ແຕ່ວ່າປວກອັນນີ້ປວກຄົບເຈັບເດ້ນີ້ ລະວັງເດີລູກເດີ. ໃສ່ ຄືບໍ່ໃສ່ອັນສົບມືອະ? ຄືບໍ່ເອົາສົບມືມາໃສ່? ມັນ ເອົາໄວ້ຢູ່ເຮືອນ. ໂອ້ ໂອ້ຍ ພີ່ນ້ອງເອີຍ ຢ້ານວ່າມືແຕກມືໂພງຫັ້ນແລ້ວເນາະ. ລືມແລ້ວ. ດຽວວ່າເຈົ້າມາຂຸດມື້ໜ້າຈັ່ງເອົາໃສ່ເດີ ມັນເຈັບມືຄັນບໍ່ໃສ່ນະ ເຫັນບໍ່? ເອົາ ຂຸດກ່ອນ ຂຸດກ່ອນ ພີ່ນ້ອງເອີຍ. ຮຶບ ເຈີນເບິ່ງເນາະ ເຈີນໂພນ. ນີ້ ພີ່ ທາງຕູ້ພໍ່ເພິ່ນ ເອົ້າ ເພິ່ນປູກຕົ້ນຫຍັງອັນນີ້? ລຳໄຍ. ໂອ້ ເອົາມາແຕ່ໃສກ່ອນນີ້ພໍ່? ມາແຕ່ເຮືອນ. ໂອ້ ອັນຕົ້ນໃຫຍ່ຊຸມເຈົ້າເອງໂຕນີ້ເນາະ. ໂດຍ. ໂອ້ ລາວໃຫຍ່ເດ້ໂຕນີ້ກະພີ່ນ້ອງເອີຍ. ປາ ປູກຢູ່ທາງເຂົ້າເລີຍໂຕນີ້ເນາະ. ໂດຍ. ງາມ ຖືກບັນແດນເຮົາ. ພໍດີຊົນຮົ່ມຢູ່ໜ້າບ້ານໂລດນີ້ພີ່ນ້ອງເອີຍ. ງາມໄດ໋ ຕົ້ນໝາກລຳໄຍກະກິນໝາກໄດ້ຕະຫຼອດ. ສະບາຍດີ ເນາະ. ໂດຍ ໂດຍ. ສະບາຍດີພີ່ນ້ອງເອີຍ. ໄດ້ແລ້ວບໍ່ລົດ? ມັນຫ່ຽວ ເຮົາໄດ້ມື້ວານນີ້. ບໍ່ຫ່ຽວງ່າຍດອກພີ່ນ້ອງເອີຍ ມັນເປັນຕົ້ນທີ່ວ່າມີຮາກຢູ່ເນາະ. ໂທ້ ເອົາ ຂຸດ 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 ອຶບ ອຶບ. ບໍ່ໄດ້ພັກບໍ່ໄດ້ຜ່ອນພີ່ນ້ອງເອີຍເນາະ ກະມັນ ເພິ່ນປັບດິນມັນບໍ່ພຽງ ກະເລີຍ ຊ່ວງນັ້ນມັນເປັນໜຽວ ມັນກະເລີຍລຳບາກນ້ອງເພິ່ນແດ່ ວ່າຊັ້ນຊະ. ແຕ່ກັບດິນມັນບໍ່ຄ່ອຍພຽງເນາະ ມັນເປັນດິນປັບຍາກແດ່ ກະເລີຍຕ້ອງໃຊ້ເຫື່ອໃຊ້ແຮງຕົວເອງນຳແດ່ ພີ່ນ້ອງເອີຍ. ຄົນລະແບບ ດິນມັນກະ ດິນໜຽວ ອັນນີ້ມັນໜຽວ ມັນໜ້າຝົນພີ່ນ້ອງເອີຍ. ໂອ້ ອັນນີ້ມັນຮາກ ອັນຕົ້ນຕະບອງເພັດ. ລະວັງມັນຄົບເດີ ອັນນັ້ນເດີ. ລະວັງເດີ. ເຮັດ ໃຊ້ໄດ້ບໍ່? ສັບ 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 ເບິ່ງເດ້ ສັບກັນເດ້. ບໍ່ມີເຫັດເນາະ ຢູ່ພີ້ເນາະ. ບໍ່ຄືຢູ່ບ້ານ ທາງບ້ານຂ້ອຍພຸ້ນເຫັດ ປາໂທ້ ເຫັດປວກບໍ່? ເຫັດປວກ ຢູ່ພີ້ບໍ່ມີເນາະ. ຮຶບ ຮຶບ ເຮີ້ຍ ລະວັງອັນມັນຄົບ ໄດ້ດູກະເຈັບໆ ໄດ້ປວກອັນນີ້ພີ່ນ້ອງ ປວກໃຫຍ່ນີ້ເນາະ ປວກອັນ ປວກຮາດເພິ່ນເອີ້ນເນາະ ປວກອັນຫົວໃຫຍ່ໆນະ. ຂຸດຄົບເຈັບຄືຫຍັງນີ້? ນອນກັນ ໃຫ້ພໍ່ເຮັດ ເອົາ ໂອ້ ມັນຊິມີແມ່ປວກເພິ່ນນະ. ເພື່ອນປູກ ເກັບເດີ ແຂງພໍແລ້ວ ຮາກອັນນີ້ກະເນາະ. ໂອ້ ຮາກອັນນັ້ນ ໂອ້ ຮາກອັນຕົ້ນຕະບອງເພັດພີ່ນ້ອງເອີຍ. ຊາວບ້ານເພິ່ນນັ້ນມາເຫັນເມື່ອກີ້ນີ້ ລາວຕົກໃຈເບິດ. ໂອ້ ລາວວ່າຈະໂດນແປ້ແປ້ນ ລາວວ່າ ໂອ້ ເນາະ ປະຕູເມື່ອກີ້ນີ້ ລາວຮ້ອງບັກດັງໆໜຶ່ງ ຂ້ອຍຈົນຕື່ນເນາະ ຄິດວ່າລາວທ້ວງອີ່ຫຍັງ. ລາວມາເຫັນລາວ ແຕ່ກ່ອນມັນເປັນປ່າ ປ່າຮົກເດ້ເນາະ. ພວກເຮົາເຂົ້າມາປຶບ ແປ້ແປ້ນ ລາວຕົກໃຈພີ່ນ້ອງເອີຍ. ລາວເຫັນເມື່ອກີ້ນີ້ ລາວຮ້ອງບັກແຮງໜຶ່ງ ໂອ້ ລາວວ່າ ປ້າ ລະວັງເດີ ມັນຄົບເດ້ນີ້. ໂອ້ຍ ນີ້ ອໍ ອຸ້ຍ ລະວັງເດີອ້າຍ. ຮຶບ ໂອ້ໂທ້ ພີ່ນ້ອງເອີຍເນາະ ນີ້ ປວກ ຂໍອະນຸຍາດບາດຄຳເນາະ ອັນວ່າມ້າງເຮືອນມ້າງຮັງເພິ່ນແດ່. ເຮັດນີ້ໄດ້ຊະພີ່ນ້ອງເອີຍ ປວກກັບຄົນນີ້ຢູ່ນຳກັນບໍ່ໄດ້ເດ້. ເນາະ. ຖ້າປວກມາຢູ່ກັບຄົນນີ້ ໝຸ່ນໝົດແລ້ວແຫຼະ ອັນເຮືອນເຈົ້ານີ້ ພີ່ນ້ອງເອີຍ. ໂອ້ ມັນຄົບ ລຸກໆ ຍັບ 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 ຮົບ ເບິ່ງເດີ ອັນໄກ່ມັນກິນໄດ້ບໍ່ເນາະ? ມັນບໍ່ຄົບຄໍມັນບໍ່? ຄົບແຫຼະ. ລະວັງເດ້ ໄລ່ອອກ ໄກ່ຕາຍຍ້ອນໄດ້ນີ້ ພີ່ນ້ອງເອີຍ. ມັນປວກໃຫຍ່ແທ້ມັນນີ້ ເອີຍ. ບໍ່ເປັນແມງເມົາ ບໍ່ເປັນ. ຍັບລູກ ຍັບ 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 ຍັບ. ມັນໄງມຸດ ມັນມຸດ ປວກ. ຂຸດມ້າງອອກແລ້ວກະ ມັນບິດເຂດແດນເຈົ້າແລ້ວກະພໍເດີອ້າຍເດີ. ໂດຍ ຢ້ານເພິ່ນຮ້າຍ ພີ່ນ້ອງເອີຍ ຢ້ານມັນບໍ່ແມ່ນແດນເຈົ້າ. ຂຸດເວ້ນໆໄປຫັ້ນແຫຼະ ໄດ້ແລ້ວເນາະ. ພີ່ນ້ອງເອີຍ ເອົາເນາະ ໂອເຄ ມາຢ້ຽມມາຢາມນ້ອງນ້ຳເພິ່ນມື້ນີ້ ພີ່ນ້ອງເອີຍເນາະ. ເພິ່ນໄດ້ອັນວ່າເຮືອນຄົວໃໝ່ ແລ້ວກະມື້ນີ້ເພິ່ນໄປຕຽມໂຕໄປອັນລຳນາຊ່ອຍນ້ອງຫຼ້ານ້ອຍເນາະ. ໂດຍ ຊຸມເຈົ້າກະລຳເປັນບໍ່ອີ່ຫຼ້າ? ຮະ? ມັນກະເປັນຢູ່. ເປັນຢູ່ບໍ່ເຈົ້າລຳນາ? ໂດຍ ເຈົ້າເຄີຍໄປລຳຊ່ອຍນ້ອງຫຼ້ານ້ອຍບໍ່? ເຄີຍໄປມື້ວານ. ເຈົ້າໄປຊ່ອຍມື້ວານນີ້? ໂດຍ ນ້ອງທາຍ ນ້ອງໄມ້ເດ້ ນ້ອງໄມ້ເຄີຍໄປຊ່ອຍລຳນາບໍ່? ມື້ວານນີ້ບໍ່ໄດ້ໄປ ມື້ວານນີ້. ອໍ ຈຸມເຈົ້າເຮັດຢູ່ພີ້? ໂດຍ. ມີແຕ່ນ້ອງໄມ້ ນ້ອງທາຍເພິ່ນໄປເນາະ? ໂດຍ. ກະມີກະເປັນຄືກັນ ແຕ່ບໍ່ມີ. ໂອ້ຍ ໄກ່ມັນຄົບໄກ່ແລ້ວ ພີ່ນ້ອງເອີຍ. ເອົາ ເອົາເນາະ ເບິ່ງຊົມສ່ຳນີ້ກ່ອນຄລິບນີ້ ພີ່ນ້ອງເອີຍເນາະ. ດຽວໄປເຈີກັນອີກຄລິບໜ້າ ພານ້ອງເພິ່ນປູກຕົ້ນໄມ້ກ່ອນເນາະ. ຊິປູກໝ່ອງໃດແຈໃດເດ້ ພີ່ນ້ອງເອີຍ. ອັນນີ້ພໍ່ເພິ່ນປູກຢູ່ນີ້ຕົ້ນໜຶ່ງ ແລ້ວກໍຊິປູກໃຫ້ເພິ່ນປູກຢູ່ນີ້ອີກຕົ້ນໜຶ່ງນີ້ເນາະ. ບໍ່ໄດ້ ມັນກະ ມັນພໍແລ້ວບໍ່? ໂດຍ ມັນງຳຕົວນັ້ນແຫຼະເນາະ. ໂດຍ ໄປປູກພຸ້ນເນາະ ບັດນີ້ເນາະ. ປູກທາງລຸ່ມພຸ້ນເນາະ. ມັນໄດ້ກະບໍ່ໄດ້ບັງຫັ້ນແຫຼະ ຄັກເນາະ. ມັນມຸງ ມັນບໍ່ງຳຕົ້ນໄມ້ໃຫຍ່ຫັ້ນແຫຼະ. ໂດຍ ມັນຈັ່ງໃຫຍ່ ມັນຈັ່ງງາມ. ເພາະວ່າເຮືອນນ້ອງເພິ່ນກະຊິປຸກ ຂ້ອຍຫຍັບມາພີ້ຢູ່ ບໍ່ໄດ້ຄຸງແດນພຸ້ນດອກເນາະ. ຊິປູກຕາມຮິມຫັ້ນໄປກໍໄດ້ ພໍໃຫ້ມັນເປັນຮົ່ມນຳຫຼັງບ້ານເຈົ້າເນາະ. ໂດຍ ມັນຈັ່ງເຢັນເນາະ. ໂດຍ ເພາະວ່າຕົ້ນໄມ້ນີ້ມັນບໍ່ໄດ້ໃຫຍ່ ພໍດີຂຶ້ນຖ້ວມຫົວໜ້ອຍໜຶ່ງກໍເປັນໝາກໂລດນີ້. ໂດຍ ເນາະ. ເພາະວ່າເພິ່ນເພາະກິ່ງມັນ ບໍ່ແມ່ນເບ້ຍມັນເນາະ. ເປັນຕົ້ນໄມ້ເພາະກິ່ງ ມັນກໍເລີຍບໍ່ຕ້ອງນັ້ນ ພີ່ນ້ອງເອີຍເນາະ. ຍັງເຮັດຮົ້ວອີກອ່ອນ. ເຮັດຮົ້ວອ້ອມໄວ້ ຢ້ານງົວ ຢ້ານນັ້ນວ່າແບ້ມາກິນ. ໂດຍ ເນາະ. ເອົາໄປ ບັດນີ້ກໍເອົາ ເຮັດມາຈາດ ກະຈາດຫັ້ນເດ້. ລອງເບິ່ງ ລອງເບິ່ງຈ້ະ ພີ່ນ້ອງເອີຍ. ຜູ້ ທາງແມ່ລາວເຮັດແຫຼະ ພີ່ນ້ອງເອີຍ ທາງນີ້. ຮົບ ຫຍັບເດີ ບໍ່ໄປບໍ່ໄດ້. ເອົາແມ່ພໍ່ ຄົນຜູ້ແຮງນະ. ຮົບ ພີ່ນ້ອງເອີຍເນາະ. ຊ່ອຍກັນ ຊ່ອຍກັນເນາະ. ປັບແຕ່ງເບິ່ງ ພີ່ນ້ອງເອີຍ ປັບແຕ່ງເບິ່ງ. ເອົາ ໂອເຄ ດຽວເບິ່ງຊົມກັນຄລິບໜ້າ. ຄລິບນີ້ໄປກ່ອນເດີ ສະບາຍດີ ພີ່ນ້ອງເອີຍ. ສະບາຍດີເດີແມ່ເດີ. ສະບາຍດີເນາະ. ສະບາຍດີ. ຂຸດແນວນັ້ນກ່ອນ ຂຸດເຈີແນວນັ້ນກ່ອນ ໃຫ້ມັນເບິດກ່ອນ. ດຽວຈັ່ງມາປູກນຳກັນ ພີ່ນ້ອງເອີຍເນາະ. ຊິແນະນຳໃຫ້ນ້ອງເພິ່ນປູກຢູ່ພີ້ແຫຼະ. ນີ້ຈຸດໜຶ່ງ ນີ້ຕົ້ນໜຶ່ງຢູ່ນີ້ເນາະ. ຢູ່ນີ້ຕົ້ນໜຶ່ງ ແລ້ວກະຢູ່ຫັ້ນຕົ້ນໜຶ່ງ ແລ້ວກະພໍດີສາມຕົ້ນຢູ່ນີ້ເນາະ. ຕົ້ນໝາກນາວຕ້ອງລຸ່ມພຸ້ນ ຕົ້ນໝາກນາວ ພີ່ນ້ອງເອີຍ. ແມ່ນ.